ຂ້ອຍໄປຊອກຫານ້ອງໄປ 5-6 ມື້ ບໍ່ໄດ້ກັບມາບ້ານ. ຂ້ອຍບໍ່ໄດ້ນ້ອງຂ້ອຍກັບມາ ຂ້ອຍບໍ່ຮູ້ຊິໄປສູ້ນ້າກັບຍ່າຂ້ອຍແນວໃດເລີຍ. ໂອ້ ເສຍໃຈນຳເດີ. ທັກທາຍສະບາຍດີທຸກຄົນເນາະ. ຄືມັນກ່ອນໜ້ານີ້ອະ ຂ້ອຍເຄີຍບອກກັບນ້ອງຂ້ອຍວ່າ ການໃຊ້ຊີວິດ ຂ້ອຍບອກນ້ອງຂ້ອຍສັ້ນໆວ່າ ມຶງຊິໃຊ້ຊີວິດແບບໃດກໍແຕ່ ມຶງຊິເຮັດຫຍັງກໍແຕ່ ມຶງຄິດໃຫ້ມັນດີໆ. ທຸກຢ່າງທີ່ກູເຮັດຕອນນີ້ນະ ກູເຮັດເພື່ອສູໃນອະນາຄົດ. ທຸກຢ່າງທີ່ກູເຮັດຕອນນີ້ຊິເປັນຂອງສູໃນອະນາຄົດ. ຂ້ອຍບໍ່ໜ້າເຊື່ອເລີຍວ່າຊື່ສຽງທີ່ຂ້ອຍສະສົມມານະ ມັນຊິໄດ້ເຜີຍແຜ່ເລື່ອງລາວຂອງນ້ອງຂ້ອຍ. ນ້ອງຂ້ອຍນະໄປທ່ຽວ ທາງຄອບຄົວຊອກຫາບໍ່ເຫັນ ແລະ ຊາວບ້ານຂອງໝູ່ບ້ານແຫ່ງໜຶ່ງໄປພົບເປັນສົບຢູ່ແຄມແມ່ນ້ຳຂອງ ເປັນສົບໄຮ້ຍາດ ແລະ ທາງໝູ່ບ້ານນະ ບ້ານປາກຊາວ ບ້ານປາກຊາວ ເມືອງໝື່ນ ແຂວງວຽງຈັນ ຂໍຂອບໃຈຊາວບ້ານທຸກຄົນເນາະ ທີ່ຊ່ອຍສົ່ງສະການນ້ອງຂ້ອຍ ເຂົ້າໄປພົບສົບວັນທີ 23 ສົ່ງສະການວັນທີ 24 ກໍຂໍຂອບໃຈເຈົ້າໜ້າທີ່ທຸກຄົນແຫຼະ ທີ່ເກັບກຳຂໍ້ມູນຫຼັກຖານ ເຮັດຄະດີກັນຢ່າງເຕັມທີ່ເນາະ. ຈັ່ງໃດກໍຂໍຂອບຄຸນ ຂໍຂອບໃຈ ຂໍຊົມເຊີຍ. ໃນເລື່ອງຂອງອັດຖິ ມັນຢູ່ໃນຂັ້ນຕອນຂອງກົດໝາຍ ທາງຄອບຄົວບໍ່ສາມາດໄປເອົາໄດ້ໃນຕອນນີ້. ທາງຂ້ອຍເອງກໍຢາກໄດ້ສຸດໃຈແຫຼະ ຢາກໄດ້ມື້ນີ້ມື້ອື່ນ ເພາະວ່ານ້ອງຂ້ອຍມັນຢູ່ໃນສະຖານທີ່ທີ່ໂດດດ່ຽວ ແລ້ວກໍມືດ ຫ່າງໄກຈາກພີ່ນ້ອງ. ກໍຄິດເອົາອະ ຈິດໃຈຄົນເຮົາອະ ຂ້ອຍບໍ່ຮູ້ນະວ່າຜູ້ໃດເຮັດໃຫ້ນ້ອງຂ້ອຍ. ຂ້ອຍບໍ່ກາຣັນຕີວ່າຜູ້ໃດເອົານ້ອງຂ້ອຍໄປໄວ້ແບບນັ້ນ ແຕ່ທີ່ແນ່ໆ ບໍ່ແມ່ນອຸບັດຕິເຫດ ບໍ່ແມ່ນຫຍັງທັງນັ້ນ. ຂ້ອຍໄດ້ໄປສະຖານທີ່ນັ້ນ ຂ້ອຍລຽບລຽງໄທມລາຍ ຖ່າຍຄລິບໄວ້ເບິດ ລໍເຈົ້າໜ້າທີ່ ຂໍວອນເຈົ້າໜ້າທີ່ແຫຼະ ໃຫ້ຄວາມເປັນທຳກັບຄອບຄົວຂ້ອຍ. ຈັ່ງໃດກໍຂໍຂອບໃຈທຸກຄົນ. ຕອນນີ້ທາງຄອບຄົວຈັດງານສົບໃຫ້ກັບນ້ອງມັນຢູ່ບ້ານເມືອງຂີ້ ບ້ານເກີດຂອງນ້ອງມັນເອງ. ຈັດງານນ້ອຍໆ ເພາະວ່າທາງຈຸຂ້ອຍຍັງບໍ່ໄດ້ອັດຖິນ້ອງຂ້ອຍເທື່ອ. ຖ້າມື້ໃດທີ່ຂ້ອຍໄດ້ອັດຖິນ້ອງຂ້ອຍ ກໍຈັ່ງຄ່ອຍວ່າກັນ. ໃຫ້ຮູ້ແຄ່ວ່ານ້ອງຂ້ອຍອະ ເຂົາເຮັດຄືບໍ່ແມ່ນຄົນ. ຄົນທີ່ເຮັດໃຫ້ນ້ອງຂ້ອຍນະ ຄືບໍ່ແມ່ນຄົນ. ແມ່ນຄອບຄົວຂ້ອຍນະທຸກຍາກ. ແມ່ຂ້ອຍກໍເສຍ ພໍ່ຂ້ອຍກໍໄປມີຄອບຄົວໃໝ່. ພວກຂ້ອຍຢູ່ກັນແຄ່ນີ້. ຂ້ອຍເປັນອ້າຍໝູ່. ຄອບຄົວຂ້ອຍທຸກ ທຸກ ແຕ່ວ່າຂ້ອຍກໍແມ່ນຄົນ ຄົນຄືຄົນອື່ນ. ໂອເຄ ຂ້ອຍຊິບໍ່ໄຫ້ ເພາະວ່າຂ້ອຍເປັນອ້າຍໝູ່. ຄັນຂ້ອຍໄຫ້ ນ້ອງຂ້ອຍກໍຊິໄຫ້. ຂ້ອຍຊິບໍ່ເຄເດັດຂາດ. ຂ້ອຍຊິອົດ ຂ້ອຍຊິອົດໃຫ້ເຖິງທີ່ສຸດ. ຈັ່ງໃດ ນ້ອງຂ້ອຍ ນີ້ຄືພື້ນທີ່ຂອງຂ້ອຍ. ຂ້ອຍໂພສນີ້ໄປ ຂ້ອຍບໍ່ໄດ້ລະບຸໃຜ ບໍ່ໄດ້ໂຈມຕີໃຜ. ມີຊື່ໃຜຢູ່ໃນນີ້ບໍ່? ບໍ່ມີ. ຂ້ອຍຊີ້ແຈງໃນມຸມຂອງຂ້ອຍ. ຂ້ອຍພົບນ້ອງຂ້ອຍແນວໃດ ຂ້ອຍກໍເວົ້າແນວນັ້ນ. ຈັ່ງໃດກໍຂໍຂອບໃຈທຸກຄົນທີ່ເຂົ້າມາເບິ່ງຄລິບນີ້. ຂອບຄຸນຫຼາຍໆ. ຂ້ອຍຕ້ອງການຄວາມເປັນທຳໃຫ້ກັບນ້ອງຂ້ອຍ. ຝາກເຈົ້າໜ້າທີ່ທຸກຄົນ ຂໍຄວາມເປັນທຳໃຫ້ກັບຄອບຄົວຂ້ອຍແດ່. ຂໍຂອບໃຈທຸກຄົນ. ເຫດເກີດຢູ່ທີ່ປະເທດລາວເດີ ປະເທດລາວ. ອັນນີ້ເປັນການຢືນຢັນຈາກຂ້ອຍເດີ. ຂ້ອຍເປັນອ້າຍ ນ້ອງຂ້ອຍນະເສຍຊີວິດແລ້ວ. ຂ້ອຍພົບສົບແລ້ວ. ແລ້ວກະຜູ້ໃດກໍແຕ່ທີ່ມີຜ້າເປື້ອນໆຂອງນ້ອງຂ້ອຍນະ ຂ້ອຍຂໍ ທາງຄອບຄົວຂໍເດີ ບໍ່ຕ້ອງໂພສລົງ ເພາະວ່າຂ້ອຍບໍ່ຢາກໃຫ້ແມ່ຕູ້ຂ້ອຍກັບຍ່າຂ້ອຍນະເຫັນຜ້າເປື້ອນໆແບບນັ້ນ. ແລ້ວອີກຢ່າງໜຶ່ງ ຂ້ອຍຢາກໃຫ້ໝູ່ຄູ່ ຫຼືວ່າຮູ້ຈັກມັນຈັ່ງຊີ້ ຈົດຈຳສິ່ງງາມໆທີ່ມັນນຳມາແຕ່ເກີດ. ບໍ່ຢາກຈົດ ບໍ່ຢາກໃຫ້ຈົດຈຳແບບນັ້ນ. ຈັ່ງໃດກໍຂໍຂອບໃຈຫຼາຍໆເດີ. ນ້ອງຂ້ອຍຜູ້ບັກງາມໆ ນິ້ວມືບັກງາມໆ ຜູ້ບັກຂາວໆ ກໍລ້ຽງມາແຕ່ນ້ອຍ ເອົາມັນໄປຖິ້ມໃຫ້ເປື້ອນໃຫ້ເປື້ອນ. ຢູ່ຄົນດຽວ ແຄມນ້ຳຂອງມັນມືດ. ໄກພີ່ໄກນ້ອງ ເຮັດບາບນ້ອງຂ້ອຍແລ້ວວ່າ. ໂອ້ຍ ເສຍໃຈນຳເດີ ບ່າວໂພນີ້ເນາະ. ເຫັນໃຈອີ່ຫຼີທຸກຄົນ ຄືບ່າວໂພນີ້ເນາະ ເພິ່ນກະເປັນຄົນດັງໃນໂຊຊຽວເນາະທຸກຄົນ ເປັນອິນຟູຢູ່ທາງ ສປປ ລາວເຮົາເນາະ. ສາວວອນກະເຄີຍໄດ້ເຫັນຄລິບເພິ່ນຜ່ານໆຕາມາແລ້ວ ແລ້ວກໍເປັນ FC ເພິ່ນກະວ່າໄດ້ເນາະທຸກຄົນ. ສາວວອນມັກຄວາມເປັນຕົວຂອງຕົວເອງຂອງເພິ່ນ ແລ້ວກະເປັນແບບທຳມະຊາດຂອງເພິ່ນ ເປັນຄົນທີ່ແບບຈິງໃຈເນາະ ເວົ້າແບບຕົງໄປຕົງມາ ອີ່ຫຍັງແບບນີ້ນະ. ສາວວອນເຊື່ອວ່າພີ່ໆຫຼາຍໆຄົນກໍໜ້າຈະຮູ້ຈັກບ່າວໂພນີ້ເນາະທຸກຄົນ ທີ່ເພິ່ນກໍເຮັດຄລິບທັງລາວທັງໄທ ອີ່ຫຍັງແບບນີ້ນະທຸກຄົນເນາະ. ກໍຂໍເປັນກຳລັງໃຈໃຫ້ກັບຄອບຄົວບ່າວໂພນີ້ເດີ ແລ້ວກໍເສຍໃຈ ແລ້ວກໍເສົ້າສະຫຼົດໃຈອີ່ຫຼີກັບເຫດການທີ່ເກີດຂຶ້ນເນາະ. ເສຍໃຈນຳອີ່ຫຼີທີ່ແບບສູນເສຍນ້ອງຊາຍອັນເປັນທີ່ຮັກຂອງຄອບຄົວໄປຢ່າງບໍ່ມີວັນຫວນກັບ. ຊຶ່ງສາວວອນກໍແບບວ່າໄດ້ເບິ່ງຄລິບຂອງເພິ່ນນີ້ແຫຼະເນາະທຸກຄົນ ວ່າເກີດເຫດການອີ່ຫຍັງຂຶ້ນ ຄືແບບເທົ່າທີ່ສາວວອນໄດ້ຮັບຮູ້ນັ້ນກໍຄື ນ້ອງຊາຍຂອງເພິ່ນເນາະ ໄດ້ໄປທ່ຽວກັບໝູ່ ແລ້ວບໍ່ເຫັນກັບບ້ານອີ່ຫຍັງແບບນີ້ນະ. ແລ້ວເພິ່ນແບບເຫັນໝູ່ເພື່ອນຫັ້ນມາບ້ານແລ້ວ ແຕ່ບໍ່ເຫັນນ້ອງຊາຍຕົວເອງ ກໍເລີຍສອບຖາມໄປທາງໝູ່ເພື່ອນ ໝູ່ເພື່ອນບອກວ່າໄດ້ມາສົ່ງທີ່ບ້ານແລ້ວ ອີ່ຫຍັງແບບນີ້ນະທຸກຄົນ. ແລ້ວກໍໄປໆມາໆແລ້ວແບບບໍ່ເຫັນເລີຍ ບໍ່ເຫັນນ້ອງຊາຍ ກໍໄດ້ອອກຕາມຫານ້ອງຊາຍມາຫຼາຍວັນ. ໃນທີ່ສຸດກໍພົບ ແຕ່ວ່າພົບແບບໄຮ້ວິນຍານທຸກຄົນ. ອັນນີ້ສາວວອນເຫັນແລ້ວແບບ ອຸ້ຍ ແບບມັນຫົດຫູ່ໃຈອີ່ຫຼີທຸກຄົນ. ຊີວິດຄົນເຮົາເນາະ ຄືແບບຄົນເຮົາກໍມີຄອບມີຄົວ ມີພີ່ມີນ້ອງອີ່ຫຍັງແບບນີ້ນະ ມັນເຫັນແບບນັ້ນ ມັນບໍ່ມີໃຜຮັບໄດ້ດອກເນາະທຸກຄົນ. ກໍຂໍເປັນກຳລັງໃຈໃຫ້ບ່າວໂພນີ້ ແລ້ວກະຄອບຄົວ ແລ້ວກະແບບຕ້ອງຂອບໃຈເນາະ ຂອບຄຸນຄົນທີ່ວ່າເພິ່ນເປັນພົນລະເມືອງດີຢູ່ທີ່ບ້ານປາກຊາວ ເມືອງໝື່ນ ແຂວງວຽງຈັນ ຊຶ່ງເປັນແຂວງດຽວກັບທີ່ບ້ານສາວວອນຢູ່ເນາະທຸກຄົນ ນັ້ນເອງ. ອັນນີ້ຄືຕ້ອງຂໍຊື່ນຊົມເນາະ ທີ່ແບບທາງເຈົ້າໜ້າທີ່ທາງບ້ານນັ້ນເພິ່ນໄດ້ຊ່ວຍມ້ຽນຄາບສົບສົ່ງສະການນ້ອງຊາຍຂອງບ່າວໂພນີ້ ແລະ ເທົ່າທີ່ສາວວອນໄດ້ເບິ່ງນີ້ ຄືແບບຄະດີກໍຍັງບໍ່ໄດ້ແລ້ວເນາະ. ກໍຫວັງວ່າເນາະ ທາງເຈົ້າໜ້າທີ່ທາງບ້ານເຮົາກໍຈະໃຫ້ຄວາມເປັນທຳກັບເຫດການນີ້ເນາະທຸກຄົນ ນັ້ນເອງ. ກໍໃຫ້ທຸກຄົນຕິດຕາມຕອນຕໍ່ໄປວ່າຈະເປັນແນວໃດເນາະທຸກຄົນ. ສຳລັບຄລິບນີ້ສາວວອນກໍແບບເສົ້າສະຫຼົດໃຈ ສາວວອນເຫັນຄລິບແລ້ວແບບນ້ຳຕາໄຫຼເລີຍທຸກຄົນ. ຄືແບບມະນຸດຕາດຳໆນຳກັນເນາະ ເຫັນແບບນີ້ເຮົາກໍມີຄວາມແບບຫົດຫູ່ໃຈ ອີ່ດູສົງສານເນາະທຸກຄົນ. ນ້ອງຊາຍເພິ່ນກະແບບເປັນຄົນທີ່ໜ້າຕາດີໃດ໋ ເພິ່ນກະລ້ຽງນ້ອງຊາຍມາເນາະທຸກຄົນ ແບບພໍ່ແມ່ກະແບບແຍກຍ້າຍກັນແລ້ວ ອີ່ຫຍັງແບບນີ້ນະ ເພິ່ນກະໄດ້ລ້ຽງນ້ອງມາ. ສາວວອນກໍເຫັນໃຈບ່າວໂພນີ້ອີ່ຫຼີເນາະ ສູ້ໆເດີບ່າວໂພນີ້ເນາະ. ສາວວອນເຊື່ອວ່າບ່າວໂພນີ້ຈະຕ້ອງຜ່ານຈຸດນີ້ໄປໄດ້ຢ່າງແນ່ນອນເນາະທຸກຄົນ. ສູ້ໆ ເປັນກຳລັງໃຈໃຫ້. ກໍຕາມນັ້ນເລີຍທຸກຄົນເນາະ. ສຳລັບຄລິບນີ້ເນາະ ສາວວອນກໍຈະຂໍອະນຸຍາດເນາະ ຈົບຄລິບແຕ່ພຽງເທົ່ານີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ສາວວອນແດ່ເດີ. ເຈີກັນຄລິບຕໍ່ໄປເນາະທຸກຄົນ. ບາຍບາຍ.